ວາມໂດດເດັ່ນຂອງງານບຸນນາງຖູໂບນ ວັນທີ 30 ມີນາ ກົງກັບວັນທີ 12 ເດືອນ 2 ຕາມປະຕິທິນຈັນທະຄະຕິ, ອຳນາດການປົກຄອງ ແລະ ປະຊາຊົນຕາແສງຖູໂບນ ແຂວງດານັງ ໄດ້ຈັດງານບຸນນາງຖູໂບນປະຈຳປີ 2026 ຢ່າງເປັນທາງການ ແລະ ຍິ່ງໃຫຍ່. ນີ້ເປັນກິດຈະກຳຕາມຄວາມເຊື່ອຖືຂອງທ້ອງຖິ່ນທີ່ມີມາແຕ່ດົນນານຂອງປະຊາຊົນທີ່ດຳລົງຊີວິດຢູ່ລຽບຕາມແຄມແມ່ນ້ຳຖູໂບນ ເພື່ອສະແດງຄວາມກະຕັນຍູຕໍ່ຄຸນງາມຄວາມດີຂອງນາງຖູໂບນ ແມ່ຂອງດິນແດນເມືອງກວ້າງ. ພ້ອມກັນນັ້ນຍັງເປັນການຊ່ວຍໂຄສະນາຄວາມງາມຂອງວັດທະນະທຳດັ້ງເດີມຂອງທ້ອງຖິ່ນຕໍ່ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດຕື່ມອີກ. ອີງຕາມຄຳເລົ່າຂານກັນມາ, ມີນິທານຫຼາຍຢ່າງທີ່ກ່ຽວຂ້ອງກັບນາງຖູໂບນ, ເຊັ່ນວ່າ ນາງເປັນນັກຮົບຍິງໃນສະໄໝຈຳປາ ຫຼື ນາງເປັນນັກຮົບຍິງໃນສະໄໝກະສັດເລ ຫຼື ເປັນການອະວະຕານຂອງນາງເທວະດາໃນວັດທະນະທຳຈຳປາຫວຽດ. ແຕ່ເຖິງຢ່າງໃດກໍຕາມ, ຢູ່ໃນໃຈຂອງປະຊາຊົນ, ນາງຖູໂບນ ເໝືອນເທວະດາຜູ້ສະຖິດຢູ່ໃນຄວາມງາມຂອງຜູ້ຍິງ, ຜູ້ທີ່ມີທັງພອນສະຫວັນ ແລະ ຄຸນນະທຳ, ເປັນແມ່ຂອງບ້ານເກີດເມືອງນອນ, ເປັນສັນຍະລັກຂອງຄວາມປາດຖະໜາໃຫ້ປະເທດຊາດສະຫງົບ. ເພາະສະນັ້ນ, ເຖິງວ່າຈະໄປຢູ່ໃສ, ພໍເຖິງວັນທີ 12 ເດືອນ 2 ຕາມປະຕິທິນຈັນທະຄະຕິ, ຊາວບ້ານຈຳນວນຫຼວງຫຼາຍກໍຈະກັບຄືນມາໄຫວ້ບູຊາ ແລະ ເຂົ້າຮ່ວມບັນຍາກາດອັນຄຶກຄື້ນຂອງງານບຸນ. ນາງ ແມນທິບາ ນະຄອນດານັງ ກ່າວວ່າ ຕົນເອງໄດ້ອະທິຖານໃຫ້ນາງຖູໂບນສົ່ງພອນໃຫ້ລູກຫຼານທຳມາຫາກິນຈະເລີນຮຸ່ງເຮືອງ, ຝົນຕົກຕາມລະດູການ ແລະ ມີຜົນຜະລິດດີ. ລູກຫຼານພໍໄດ້ຍິນຂ່າວວັນບຸນຂອງນາງຖູໂບນ ກໍຈະພາກັນກັບມາຈາກທຸກທີ່. ນາງ ວັນທີກິກໂດ ກ່າວວ່າ ທຸກໆປີພໍເຖິງວັນບຸນຂອງນາງຖູໂບນ, ສາມີພັນລະຍາພວກເຮົາຈະແນະນຳໃຫ້ລູກຫຼານໄດ້ຮູ້ຈັກປະເພນີ ແລະ ຄຸນງາມຄວາມດີຂອງນາງ. ນັບແຕ່ໄດ້ຮັບການຮັບຮອງຈາກກະຊວງວັດທະນະທຳ, ກິລາ ແລະ ການທ່ອງທ່ຽວ ໃຫ້ເປັນມໍລະດົກວັດທະນະທຳແຫ່ງຊາດໃນປີ 2022, ງານບຸນນາງຖູໂບນກໍໄດ້ຖືກຍົກລະດັບຫຼາຍຂຶ້ນ ທາງດ້ານຂະໜາດການຈັດງານ, ນອກຈາກພິທີແຫ່ສາລະ ຫຼື ພິທີແຫ່ນ້ຳ, ເຊິ່ງເປັນພິທີທີ່ສຳຄັນທີ່ສຸດທີ່ອຳນາດການປົກຄອງ ແລະ ປະຊາຊົນຈັດກຽມຢ່າງປານີດໃນທຸກຂັ້ນຕອນ, ໄດ້ກາຍເປັນເອກະລັກພິເສດໜຶ່ງ. ທ່ານ ກາວແທງ ຫົວໜ້າພິທີບູຊາບຸນນາງຖູໂບນ ກ່າວວ່າ ໃນພິທີໃຫຍ່ມີການຖວາຍງົວຄວາຍ, ກ່ອນນັ້ນມີພິທີຂ້າສັດ, ນອກນັ້ນຊາວບ້ານຈະນຳເອົາເຂົ້າ, ຂອງຫວານ, ເຂົ້າໜົມ ແລະ ອາຫານອື່ນໆມາຖວາຍອີກ. ເພື່ອເຮັດໃຫ້ງານບຸນມີຄວາມໜ້າສົນໃຈ ຄຽງຄູ່ກັບປະເພນີແລ້ວ, ໃນງານບຸນຍັງມີກິດຈະກຳວັດທະນະທຳ, ສິລະປະ, ກິລາ ແລະ ການສະແດງແບບພື້ນເມືອງຢ່າງຄຶກຄື້ນຕື່ມອີກ. ສິ່ງດັ່ງກ່າວບໍ່ພຽງແຕ່ຊ່ວຍໃຫ້ປະຊາຊົນ ແລະ ນັກທ່ອງທ່ຽວໄດ້ມີປະສົບການທີ່ໜ້າຈົດຈຳເທົ່ານັ້ນ, ແຕ່ຍັງເປັນການຊ່ວຍໂຄສະນາ ແລະ ຮັກສາຄຸນຄ່າວັດທະນະທຳດັ້ງເດີມ.